ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ອໍ ລົດ ລົດກາຍທາງວຸ່ນວັ່ນ ວຸ່ນວັ່ນ ວຸ່ນວັ່ນ ພີ່ນ້ອງເອີຍ. ອອກມາຂາຍເຄື່ອງແລ້ວ ອອກມາກັບ ນີ້ພີ່ນ້ອງ ນອນເຝົ້າອົນ ອົນອອກມາຂາຍ ບັດສາວນ້ອຍເພິ່ນບໍ່ອອກມາພີ່ນ້ອງເອີຍ. ສາວນ້ອຍເພິ່ນບໍ່ຢູ່ ເພິ່ນໄປສະຫວັນກັບນ້ອງທອງເນາະພີ່ນ້ອງເນາະ. ອົນກໍເລີຍມານັ່ງຂາຍຂອງຄົນດຽວບັດນີ້ ເພາະວ່າສາວນ້ອຍລາວໂທຫາອົນ ອົນ ມື້ນີ້ມຶງບໍ່ອອກມາຂາຍບໍ່? ອົນວ່າເຮົາບໍ່ສະບາຍນະສາວເອີຍ ເຮົາບໍ່ສະບາຍ ເຮົາປວດກະຕົນກະໂຕເຮົາ ເຮົາບໍ່ມ່ວນກະຕົນກະໂຕເຮົາວ່າ ເຮົາເປັນຫວັດ ໄຂ້ຫວັດ ໄຂ້ຫວັດ ເຮົາກິນຢາໃສ່ມັນກະເຊົາເນາະ ແຕ່ມັນເມື່ອຍ ມັນເຮັດໃຫ້ເຮົາເມື່ອຍ ເຮັດໃຫ້ເຮົາເພຍ ເປັນໄຂ້ຫວັດນະ ປວດຕົນປວດໂຕເນາະພີ່ນ້ອງເນາະ ເລີຍບໍ່ໄດ້ອອກມາຂາຍ ອົນກໍໄດ້. ສາວນ້ອຍລາວກໍຂາຍກັບນ້ອງທອງພີ່ນ້ອງ. ອັນນີ້ອົນອອກມາຂາຍ ເພິ່ນພັດບໍ່ໄດ້ຂາຍ ໜ້າຈະເອົາໄປ ໜ້າຈະນ້ອງທອງໄດ້ງານນີ້ແຫຼະພີ່ນ້ອງເອີຍ. ນ້ອງທອງເພິ່ນໄດ້ງານແລ້ວ ເພິ່ນກໍເລີຍພານ້ອງທອງໄປເບິ່ງງານ ໄປສະຫວັນພຸ້ນແຫຼະ. ອອກມາຂາຍຄົນດຽວ ຝາກອຸດໜູນແດ່ເດີພີ່ນ້ອງເດີ ຝາກອຸດໜູນອົນແດ່ພີ່ນ້ອງ. ພໍ່ເຖົ້າຫວັນວ່າຖ້າມີອໍເດີບອກ FC ແດ່ເດີ ເພິ່ນວ່າ ມີໄສ້ກອກເພິ່ນນຳ ເພິ່ນວ່າ. ງຽບເຫງົາພີ່ນ້ອງເອີຍ ຂາຍຄົນດຽວ ບໍ່ມີຜູ້ປາກຜູ້ເວົ້າ ບໍ່ມີຜູ້ລົມນຳເພິ່ນເນາະ. ມີນ້ອງທອງແມ່ນ້ອຍໄຄແດ່ ຢູ່ກັບໝາ ໝາກໍນອນຫຼັບປະພີ່ນ້ອງເອີຍ. ທີ່ອົນຕິດໃນໜ້ານີ້ບໍ່ແມ່ນຫຍັງເດີພີ່ນ້ອງເດີ ອົນສັ່ງອອນລາຍມາ ເພິ່ນວ່າແກ້ຝ້າແກ້ສິວ ແກ້ຝ້າແກ້ສິວ ກໍເລີຍລອງສັ່ງມາລອງເບິ່ງພີ່ນ້ອງ ວ່າມັນຊິຂາວໃສຄືເຂົາເວົ້າຢູ່ບໍ່ ຄືເຂົາໂຄສະນາຢູ່ບໍ່. ເບິ່ງພີ່ນ້ອງ ພໍຊິໄດ້ໝູ່ກໍຫຼັບປະ ໝາກໍໄດ້ພີ່ນ້ອງ ນອນຫຼັບປະຂ້ອຍ. ຂ້ອຍກໍມີຄົນມາແຫກໝານໃຫ້ແລ້ວ ຕອນຂ້ອຍຊິອອກມາຂາຍພີ່ນ້ອງ. ປີກໄກ່ກະ ມັນບໍ່ໄດ້ມີໜ້ອຍສ່ຳນີ້ເດີພີ່ນ້ອງເດີ ຫຼາຍກວ່ານີ້ ແຕ່ວ່າເອື້ອຍຂ້ອຍລາວອຸດໜູນພີ່ນ້ອງ ເອື້ອຍອົນເພິ່ນອຸດໜູນເດີພີ່ນ້ອງເດີ ອຸດໜູນ 50 ພັນພີ່ນ້ອງ ກໍໄດ້ຫ້າປີກ ຂ້ອຍກໍແຖມໃຫ້ເອື້ອຍຂ້ອຍໄມ້ໜຶ່ງ ປີກໜຶ່ງພີ່ນ້ອງເອີຍ. ຕູບໄກ່ຍັງບໍ່ໄດ້ຂາຍ ຕູບໄກ່ ລູກຊີ້ນນີ້ໄດ້ຂາຍໄປແລ້ວສີ່ໄມ້ເນາະພີ່ນ້ອງ. ແມ່ຈີດລາວອຸດໜູນໃຫ້ ເຫັນລູກຊິອອກມາຂາຍ ເພິ່ນກໍເລີຍວ່າ ມາ ມາ ແມ່ຊິອຸດໜູນໃຫ້ກ່ອນ ພໍໄດ້ແມ່ມານ ເພິ່ນວ່າເນາະ. ໂອ້ ອອກມາຂາຍເປັນຊົ່ວໂມງສອງຊົ່ວໂມງແລ້ວລະພີ່ນ້ອງເອີຍ ແຕ່ວ່າຍັງງຽບຢູ່ ຍັງບໍ່ໄດ້ຂາຍເນາະ. ອັດແມ່ນພີ່ນ້ອງ ງຽບເຫງົາ ແມ່ນ້ອຍບໍ່ມາຂາຍແຮງງຽບພີ່ນ້ອງເອີຍ. ລົດກະທ່ຽວທາງ ກາຍທາງວຸ່ນວັ່ນວຸ່ນວັ່ນ. ນັ່ງເຫງົາພີ່ນ້ອງເອີຍ ນັ່ງເຫງົາຜູ້ດຽວຢູ່ ອົນກໍໄດ້ ບໍ່ມີໝູ່ບໍ່ມີຄູ່. ສາວນ້ອຍມາຂາຍຍັງວ່າ ມີຜູ້ປາກຜູ້ເວົ້າຜູ້ລົມເນາະພີ່ນ້ອງເນາະ. ຂາຍຂອງ ພີ່ນ້ອງ ນັ່ງຂາຍຂອງງຽບມາກເລີຍ ງຽບມາກ. ມີ FC ເນາະ ເພິ່ນຄອມເມັນມາ ບ່າວເຕ້ລາວລົບຮູບລົບຫຍັງເນາະ ລາວມີຜູ້ສາວແນ່ນອນເນາະ. ແຕ່ຕາມທີ່ຂ້ອຍຖາມລາວ ບໍ່ແມ່ນຫຍັງເດີພີ່ນ້ອງເດີ ເວລາທີ່ຂ້ອຍເວົ້າແລ້ວຂ້ອຍເລືອດໄປແນມໄປທາງອື່ນນະ ຂ້ອຍຄິດ ບາງທີຂ້ອຍຄິດໄວ້ແລ້ວວ່າຂ້ອຍຊິເວົ້າຫຍັງອອກໄປ ມັນລືມພີ່ນ້ອງເອີຍ ລືມແລ້ວກໍຄິດແລ້ວແນມ ຄິດວ່າຊິເວົ້າອີ່ຫຍັງຫັ້ນນະເນາະ ມັນເລີຍລືມເລີຍ ກໍເລີຍບໍ່ໄດ້ແນມກ້ອງເນາະພີ່ນ້ອງເນາະ. ຄັນແນມນີ້ພັດຄິດຫຍັງບໍ່ອອກພີ່ນ້ອງເອີຍ ແນມເບິ່ງໜ້າແຕ່ເຈົ້າຂອງແບບຊີ້ ເນາະ. ກໍມີຜູ້ຫຼັກຜູ້ໃຫຍ່ຫັ້ນແຫຼະພີ່ນ້ອງເນາະ ທີ່ເພິ່ນຄອມເມັນມາ ເວົ້າເລື່ອງບ່າວເຕ້ ເວົ້າເລື່ອງທີ່ລາວລົບຮູບເນາະພີ່ນ້ອງເນາະ ລາວລົບຮູບ ຂ້ອຍກໍບໍ່ເຂົ້າໃຈ ແລ້ວກໍບໍ່ຮູ້ສາເຫດວ່າເປັນຫຍັງລາວຕ້ອງລົບຮູບ ຮູບລູກຮູບເມຍອອກຈາກເຟສບຸກລາວ. ທີ່ຜ່ານມາກໍເຄີຍລົງບໍ່ ລາວກໍເຄີຍລົງອວຍພອນວັນເກີດຂ້ອຍ ລາວກໍເຄີຍລົງ ແຕ່ຮູບນະລາວລົບໝົດເນາະພີ່ນ້ອງເນາະ. ຖ້າຜູ້ໃດເປັນ FC ຂ້ອຍກັບບ່າວເຕ້ ແລະ FC ຜູ້ໃດເປັນເພື່ອນເພຈບ່າວເຕ້ ແລ້ວກໍເປັນເພື່ອນເພຈຂ້ອຍເນາະ ເຂົ້າໄປເບິ່ງໄດ້ເລີຍ ເພຈບ່າວເຕ້ກັບເພຈຂ້ອຍ ຊິມີແຕ່ຮູບລາວ ຮູບລູກກໍຊິມີນ້ອງອໍໂຕ້ຢູ່ ແຕ່ວ່ານາງລີອຸ້ມພີ່ນ້ອງ ແລ້ວກະຊິມີ ແລ້ວກະເວລາລົງຮູບລົງຫັ້ນລົງນີ້ເນາະ ເວລາຂ້ອຍແທັກວ່າຊັ້ນນະ ຂ້ອຍແທັກເຟສລາວນະ ມັນຊິບໍ່ເຫັນ ເວລາຂ້ອຍແທັກແລ້ວມັນຊິບໍ່ເຫັນອັນຮູບ ອັນເຟສຂ້ອຍແທັກລາວນະ ເວົ້າຊີ້ຊະເນາະ ມັນຊິບໍ່ເຫັນ ແຕ່ຊິເຟສເອື້ອຍລາວບໍ່ ຄົນອື່ນບໍ່ ແລະຊິເຫັນພີ່ນ້ອງໃນເຟສລາວເນາະ ແຕ່ສະເພາະເພຈຂ້ອຍນີ້ນະ ແທັກລາວນີ້ມັນຊິບໍ່ເຫັນ ຊິບໍ່ເຫັນອັນອ້ນແທັກລາວເນາະພີ່ນ້ອງເນາະ. ຂ້ອຍພັດບໍ່ເກັ່ງພີ່ນ້ອງເອີຍ ຂ້ອຍບໍ່ເກັ່ງ ຂ້ອຍເຮັດບໍ່ເກັ່ງ ຂ້ອຍເຮັດບໍ່ເປັນ ວ່າມັນເປັນຫຍັງ ມັນເປັນຫຍັງ ຫຼືວ່າລາວບໍ່ທັນໄດ້ຮັບຂ້ອຍເປັນເພື່ອນບໍ່ ຫຼືວ່າແນວໃດເນາະພີ່ນ້ອງເນາະ. ບາງທີນະ ຂ້ອຍກໍບໍ່ຢາກຈູ້ຈີ້ຈຸກຈິກດອກເນາະ ເລື່ອງຜົວນະ ຂ້ອຍກໍຢາກປົງ ຢາກປ່ອຍ ຢາກວາງ ແຕ່ການກະທຳເຂົາເຮັດໃຫ້ຂ້ອຍຮູ້ ມັນເຮັດໃຫ້ຂ້ອຍນະຈູ້ຈີ້ຈຸກຈິກເຂົາ. ລາວເຮັດໃຫ້ຂ້ອຍນະຈູ້ຈີ້ຈຸກຈິກລາວເອງ ລາວບໍ່ຊັດເຈນກັບຂ້ອຍເອງເນາະ. ໜຶ່ງມາ ກະແມ່ຂ້ອຍມາຢູ່ນຳ ແລ້ວຂ້ອຍກໍບໍ່ຢາກເວົ້າອີ່ຫຍັງຫຼາຍເນາະ ມີແຕ່ວ່າຄິດແຕ່ວ່າອີ່ຫຍັງມັນຊິເກີດກໍເກີດ ອີ່ຫຍັງມັນຊິເປັນກໍເປັນ. ລູກຄ້າເຄີຍຊື້ລູກຊີ້ນຊ່ອຍພີ່ນ້ອງ ເພິ່ນຜ່ານມາ ເພິ່ນກາຍມາ ອີ່ຫຍັງມັນຊິເກີດກໍເກີດ ອີ່ຫຍັງມັນຊິເປັນກໍເປັນເນາະພີ່ນ້ອງເນາະ. ຂ້ອຍພະຍາຍາມອົດ ພະຍາຍາມທົນ ຍ້ອນບໍ່ຢາກເປັນຮ້າງເປັນໝ້າຍ ໃນເມື່ອທີ່ວ່າໄປບໍ່ຮອດກອດບໍ່ອຸ້ມ ມັນຢູ່ນຳກັນແລ້ວມັນອຶດອັດ ແລ້ວກະເລື່ອງຮັກມັນກະຮັກຫັ້ນແຫຼະຜົວ ແຕ່ວ່າກໍຕ້ອງເຮັດໃຫ້ມັນ ມັນຍອດແຍ້ງ ມັນຍອດແຍ້ງກັບການກະທຳຂອງລາວ. ຄືມື້ນັ້ນເນາະ ຂ້ອຍໂທຫາກໍບໍ່ຕິດ ທາງເຟສບຸກ ໂທທາງເບີກໍບໍ່ຕິດ. ຫວ່າງສອງສາມມື້ກ່ອນ ລາວມາ 9 ໂມງ ລາວເລີກວຽກແຕ່ 5 ໂມງ ໂທບໍ່ຕິດ. ຂ້ອຍຖາມໄປໃສ ໄປໃສ ໄປກິນອັນນ່າ ໄປກິນອັນນ່າກັບຫົວໜ້າ ໄປກິນປີ້ງກັບຫົວໜ້າ ລາວວ່າແນວນີ້ເນາະ. ແລ້ວເວົ້າແລ້ວກໍຍ່າງໜີພ້ອມຫັ້ນນະ ລາວບໍ່ແມ່ນລາວຊິມານັ່ງເວົ້ານັ່ງຄຸຍກັບເຮົາ. ແລ້ວຂ້ອຍລະເບື່ອໂຕນີ້ແຫຼະ ສິ່ງທີ່ຂ້ອຍເບື່ອເນາະພີ່ນ້ອງເນາະ ສິ່ງທີ່ຂ້ອຍບໍ່ພໍໃຈ. ແມ່ນຢູ່ ຜົວຫາເງິນ ເຂົາຢາກກິນຢາກຫຼິ້ນ ຢາກກິນຢາກປ່ອຍ ເຂົາໄປໂລດ ຄັນແນມເຂົາຫາເງິນມາໃຫ້ເຮົາໃຊ້ ເລື່ອງຫາເງິນຫາຄຳມາໃຫ້ໃຊ້ ມັນກໍຄືອີກຂໍ້ໜຶ່ງ ແຕ່ບັນຫາຄື ຢ່າເຮັດແບບກັບເຮົາແບບນີ້ ຢ່າເຊີຍຊາກັບເຮົາແບບນີ້ ເຮັດຄືເຮົາບໍ່ມີຕົວຕົນ. ຂ້ອຍກໍເປັນເມຍເຈົ້າ ລອງຂ້ອຍໄປຫາເລາະກິນເຫຼົ້າກິນເບຍຢູ່ ບາງທີບໍ່ແມ່ນຂ້ອຍເວົ້າໄດ໋ ເອື້ອຍຂ້ອຍລາວສ້າງລາວສັນ ລາວກິນຫັ້ນກິນນີ້ ລາວກໍເອີ້ນຂ້ອຍມາກິນ. ຂ້ອຍພະຍາຍາມຢາກຢູ່ກັບຄອບຄົວ ຜົວມາແຕ່ວຽກເມື່ອຍ ຢາກຢູ່ແຕ່ງເຂົ້າແຕ່ງນ້ຳໃຫ້ຜົວກິນ. ມາເວົ້າຕໍ່ພີ່ນ້ອງ ເວົ້າເລື່ອງຜົວ ແບັດໝົດໄດ໋ພີ່ນ້ອງ ເປັນສາກແບັດ ແບັດກໍຊິໝົດແລ້ວ ຍັງບໍ່ໄດ້ຫຼາຍ ຄ່ຳເຂົ້າ ຄ່ຳເຂົ້າແລ້ວພີ່ນ້ອງເອີຍ. ບໍ່ຢາກເວົ້າຫຼາຍພີ່ນ້ອງເອີຍ ເວົ້າຫຼາຍກໍຄອບຄົວເນາະ ໜຶ່ງມາພັດເຮົາຍັງບໍ່ທັນໄດ້ວິດໄດ້ຫວ່າງກັນ ຍັງຢູ່ນຳກັນຢູ່ ກໍເລີຍບໍ່ຢາກເວົ້າຫຍັງຫຼາຍ. ບອນເບິ່ງນ້ອງເດີຫາ ເອົານ້ອງເຂົ້າເມືອໄປ ຖ້າບອນກໍເອົານ້ອງອອກມາຫາແມ່. ແມ່ວ່າອອກມາຫຍັງ ເອົານ້ອງເຂົ້າເມືອ. ອອກມາ ເຄື່ອງຍັງບໍ່ໄດ້ຂາຍຫຍັງເລີຍພີ່ນ້ອງເອີຍ ຄ່ຳເຂົ້າ ຄ່ຳເຂົ້າແລ້ວ ກໍຊິເຂົ້າ 6 ໂມງແລງແລ້ວເດ້ພີ່ນ້ອງ. ອັນນີ້ກໍໄດ້ໄປເກັບເຄື່ອງເຂົ້າໃຫ້ມັນຄ່ຳຊະກ່ອນ ຄ່ຳມັນມືດຊະກ່ອນ. ຄັນລາວຢູ່ໃຄແນ່ ລາວໄຕ້ຟືນໄຕ້ໄຟໃຫ້. FC ເວົ້າກໍຕາມ FC ແຫຼະພີ່ນ້ອງເອີຍ. ຄັນຖາມວ່າຂ້ອຍຊິຫຼິ້ນຊິຫຍັງມາໃສ ກໍໄປເຮັດວຽກແຕ່ລະມື້ແຕ່ລະເວັນ ຜົວວ່າ ມີເວລາດອກ ໄປຫາຜູ້ແສບຜູ້ສາວມາໃສ ຂ້ອຍບໍ່ມີດອກ ລາວວ່າເນາະ. ມີບໍ່ມີ ເຮົາບໍ່ຮູ້ຈັກນຳດອກພີ່ນ້ອງ ເພາະວ່າເຮົາບໍ່ໄດ້ ເຮົາຢູ່ຄົນລະບ່ອນ ເຮົາມາຢູ່ພີ້ ຂາຍເຄື່ອງຂາຍຂອງ ຢູ່ນຳລູກນຳເຕົ້າ. ຜົວໄປເຮັດຢູ່ພຸ້ນມັນໄກ ຂະໜາດມີວຽກເຮັດຢູ່ເຊໂນ ລາວຍັງບໍ່ຢາກມາ. ແຕ່ກີ້ລາວ ສົມຊາໄດ້ຫາງານ ມີເງິນນຳເງິນເດືອນສູງແດ່ ຊິຢ່າເຮັດຢູ່ພຸ້ນ ຊິມາເຮັດຢູ່ພີ້ ລາວວ່າເນາະ. ບັດພໍມີງານເຮັດຢູ່ພີ້ແລ້ວ ເງິນເດືອນກໍສ່ຳກັນກັບຢູ່ພຸ້ນ ໜຶ່ງມາມັນກໍບໍ່ໄດ້ທ່ຽວ ລາວກໍຍັງບໍ່ຢາກເຮັດ ລາວກໍເວົ້າເຫດຜົນຕາມໃນຄລິບຫັ້ນແຫຼະເນາະພີ່ນ້ອງ FC ຂໍ້ອ້າງມັນກໍມີໝົດ. ບໍ່ຢາກມາເຮັດຢູ່ພີ້ ໂນ່ນນີ້ນັ້ນ ມັນວຽກໜັກ ໂນ່ນນີ້ ລາວເວົ້າ. ວັນນີ້ອົນກະເກັບເຄື່ອງເກັບຂອງເຂົ້າມາແລ້ວເດີພີ່ນ້ອງເດີ ເກັບເຄື່ອງເກັບຂອງເຂົ້າມາແລ້ວ ມັນບໍ່ໄດ້ຂາຍພີ່ນ້ອງເອີຍ ບໍ່ໄດ້ຂາຍກໍໄດ້ຂາຍໃຫ້ໂອນພີ່ນ້ອງ ເພິ່ນອຸດໜູນ 50 ພັນ ແລ້ວກະໄດ້ຂາຍໃຫ້ແມ່ຈີດພີ່ນ້ອງ 20 ພັນ ແລ້ວກະໄດ້ຂາຍໃຫ້ອາມົນລູກຊີ້ນສອງໄມ້ 10 ພັນພີ່ນ້ອງເອີຍ. ຕອນນັ້ນກໍເລີຍເກັບເຄື່ອງເກັບຂອງເຂົ້າມາພີ່ນ້ອງເອີຍ. ໂອ້ຍ ຈັກຈົ່ມໄປຊັ້ນ ມາກະດັງໄຟ ຊິປີ້ງໝູພີ່ນ້ອງ ຊິເຮັດກິນເຂົ້າ ຕຳບັກຫຸ່ງ ປີ້ງໝູ ຕຳບັກຫຸ່ງ ເຮັດກິນພີ່ນ້ອງເອີຍ. ຊື້ນ້ຳສົ້ມນຳແມ່ເຖົ້ານ້ອຍພີ່ນ້ອງເອີຍ ມາໃຫ້ແມ່ເຖົ້າຈີດກິນ ລູກຫຼານເພິ່ນກະນອນແລ້ວລະພີ່ນ້ອງ. ສະບາຍດີພີ່ນ້ອງ ສະບາຍດີປ້າລຸງ ຜູ້ລູກ ອາດເປັນປະຕູ ປະຕູງາມເດີ ອາດໂຕເນາະ ລູກບໍ່ລູກ ເປັນເຮັດຫຍັງລູກເຮົາ ບັດຢາກເຮັດກະເຮັດເອງ ບັດຢາກເຮັດນະ. ລາລະພີ່ນ້ອງ ພໍ້ກັນຄລິບໜ້າຈ້າ ສະບາຍດີພີ່ນ້ອງ ບາຍບາຍ.